ພີ່ນ້ອງກໍໂງ່ມາທາງອັນອ້າຍແກ້ວພີ້ຄືເກົ່າອີກແຫຼະ. ສະບາຍດີ. ໂອ້ ສະບາຍດີ ສະບາຍດີ ສະບາຍດີ. ເພິ່ນກັບມື້ອັນເຮົາວ່າຊິໄປສັ່ງໄມ້ ອັນນັ້ນກໍບໍ່ຢູ່ຊ້ຳເນາະ ເພິ່ນນະເນາະ. ຢ້ານເພິ່ນບໍ່ຢູ່ ເພິ່ນບໍ່ຢູ່ ວ່າຊິໄປຕັດເອົາ. ມີດອງມື້ນີ້ເດ້ ມີດອງມີຫຍັງເນາະ ມັນບໍ່ທັນແຫຼະເນາະ. ໄປ ເຮົາໄປຫາເບິ່ງໄມ້ ອັນເລືອກເອົາໂຕດຳທີ່ມັນໄດ້ເນາະ. ອັນນີ້ກໍໄດ້ຢູ່ນີ້ເນາະ ນີ້ກໍໄດ້ຢູ່ນີ້. ໃສ່ກາງ ແມ່ນໆ ໃສ່ ອັນນັ້ນເຂົາເອີ້ນອັນ ຄໍ ອັນພາດກາງເນາະ ກອນເນາະ. ກອນກາງມັນພີ່ນ້ອງເອີຍ. ໄດ້ ມັນຮ້ອນແຮງເນາະ. ແມ່ນ ຮ້ອນອ້າວພີ່ນ້ອງເອີຍ. ນ້ຳແຂງແປັບດຽວກໍເປື່ອຍພີ່ນ້ອງເນາະ. ຕົກໃຫ້ແດ່ຈັກຄືໜຶ່ງ. ເອົາ ໂອເຄພີ່ນ້ອງເອີຍ ໃຫ້ບ່າວແກ້ວຕັກນ້ຳໃຫ້ກິນ. ໄປ ລຸຍຕໍ່ອີກຄັ້ງໜຶ່ງ. ຕັດເລີຍ ລິດີໆເດີ ລິຕາມັນອອກດີໆ ງາມ. ເອົາສາມລຳ ກົກເຊືອກກະຂໍແຕ່ມັນຊື່ກະໄດ້ ກົກເຊືອກ. ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ເອົ້າ ສະບາຍດີທັງພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ ທີ່ລະ ບໍ່ວ່າຈະຢູ່ໝ່ອງໃດແຈໃດໃນໂລກເນາະພີ່ນ້ອງເອີຍ ທຸກໆປະເທດເນາະ ທີ່ຮັບຊົມເບົາຫຼ້າຢູ່ ກໍຂໍໃຫ້ທຸກຄົນຈົ່ງມີແຕ່ສຸຂະພາບແຂງແຮງເນາະພີ່ນ້ອງເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ກະຂອບບຸນຂອບຄຸນທຸກໆຄົນທີ່ເປັນກຳລັງໃຈໃຫ້ເນາະ. ບາງເທື່ອກະບໍ່ໄດ້ອ່ານຄອມເມັນ ບາງເທື່ອກະອ່ານຄອມເມັນແຕ່ບໍ່ໄດ້ຕອບກັບ ກໍຕ້ອງຂໍໂທດຂໍອະໄພເນາະ. ທາງເບົາຫຼ້າກະສ່ວນຫຼາຍກະຍາກແຕ່ນຳວຽກພີ່ນ້ອງເອີຍ ນຳຊຸມເພິ່ນນີ້ແຫຼະພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພນຳເນາະ ມັນບາງສິ່ງບາງຢ່າງເນາະ. ຂອບບຸນຂອບຄຸນທຸກໆຄົນ ແລະກະທຸກໆທ່ານທີ່ຮັບຊົມຄລິບເບົາຫຼ້າ ແລະກະຕິຊົມມາທາງຊ່ອງເບົາຫຼ້າ. ເບົາຫຼ້າຍິນດີໃຫ້ຕິຊົມເນາະພີ່ນ້ອງເອີຍເນາະ. ຜິດພາດປະການໃດຂໍໂທດຂໍອະໄພເນາະ. ເອົາ ມື້ນີ້ກະຈະໃຫ້ທຸກຄົນມາຢູ່ໃນບ້ານອ້າຍແກ້ວ ແລ້ວກະມາເບິ່ງເພິ່ນຈະອັບເດດໃນການເຮັດເຮືອນເຮັດຊານເນາະພີ່ນ້ອງ. ສະບາຍດີເດີ ສາວບຸນເພິ່ນກະມາພີ່ນ້ອງເອີຍ ມາເບິ່ງ ແມ່ນ ເພິ່ນກະມາຕິດຕາມເບິ່ງເລື່ອງທາງໄຟແດ່ເນາະ. ເປັນແນວໃດທາງໄຟສາວບຸນ? ໄຟກະຄືກັນນີ້ແຫຼະ ເຮົາກະໄດ້ ໂດຍ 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 ໂດຍເນາະ. ດຽວຊິຖາມເພິ່ນຢູ່ວ່າເພິ່ນຊິໄດ້ມາເດີນໃຫ້ບໍ່. ແມ່ນ ໆ ໃຫ້ເພິ່ນເອົາກະດອກກະດານມາຕິດໄວ້ເນາະ. ໂດຍ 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 ໂດຍເນາະ. ໄຟນີ້ຍັງໄດ້ເອົາເສົາຂຶ້ນແລ້ວ ເພິ່ນໄດ້ສາຍ ເພາະທີ່ເພິ່ນຊ້ານີ້ ເພິ່ນສັ່ງສາຍໄຟອອນລາຍ. ອໍ ເພິ່ນບໍ່ໄດ້ຊື້ໃນຮ້ານ. ໂດຍ ໂດຍ ຖ້າເພິ່ນຊື້ໃນຮ້ານ ກະໄດ້ຍິນເພິ່ນເວົ້າຄ່າວໆຢູ່ວ່າກຳລັງມາຮອດພະລານ ໜ້າຈະມາຮອດມື້ນີ້ແຫຼະຫັ້ນນະ ທາງສາວໄຟກະເນາະ. ແຕ່ບໍ່ຮູ້ວ່າຕອນເຊົ້າຫຼືຕອນແລງຫັ້ນນະເນາະ ເຮົາກະຍັງບໍ່ຮູ້ນຳເພິ່ນພີ່ນ້ອງເອີຍ. ແມ່ນໆໆໆ ເອົ້າ ກະຖືວ່າສະບາຍດີເນາະ ແຕ່ລະຄົນຢູ່. ສະບາຍດີຄືເກົ່າ. ເອົ້າ ພີ່ນ້ອງກະໂງ່ມາທາງອ້າຍແກ້ວພີ້ຄືເກົ່າອີກແຫຼະ. ສະບາຍດີ. ໂອ້ ສະບາຍດີ ສະບາຍດີ ສະບາຍດີ. ເພິ່ນກັບມື້ເຮົາວ່າຊິໄປສັ່ງໄມ້ ອັນນັ້ນກະບໍ່ຢູ່ຊ້ຳເນາະ ເພິ່ນນະເນາະ. ຢ້ານເພິ່ນບໍ່ຢູ່ ເພິ່ນບໍ່ຢູ່ ວ່າຊິໄປຕັດເອົາ. ມີດອງມື້ນີ້ເດ້ ມີດອງມີຫຍັງເນາະ ມັນບໍ່ທັນແຫຼະເນາະ. ໄປ ເຮົາໄປຫາເບິ່ງໄມ້ ອັນເລືອກເອົາໂຕດຳທີ່ມັນໄດ້ເນາະ. ອັນນີ້ກະໄດ້ຢູ່ນີ້ເນາະ ນີ້ກະໄດ້ຢູ່ນີ້. ໃສ່ກາງ ແມ່ນໆ ໃສ່ ອັນນັ້ນເຂົາເອີ້ນອັນ ຄໍ ອັນພາດກາງເນາະ ກອນເນາະ. ກອນກາງມັນພີ່ນ້ອງເອີຍ. ດຽວເຮົາຊິໄປເອົາເບິ່ງອັນນັ້ນ ເພາະວ່າເຮົາ ຖ້າເກີດວ່າມັນນ້ອຍວ່າຊີ້ນີ້ ເຮົາຊິຂຶ້ນບໍ່ໄດ້ເດ້ ມັນຊິເປັນໄມ້ ມັນຊິອ່ອນ ຫັກລົງມາເຈັບໄດ໋. ໄປເລາະເບິ່ງອີກຄັ້ງໜຶ່ງເນາະ. ນີ້ ເອົາພາດໂຕນີ້ ເຮົາເອົາໄມ້ໃຫຍ່. ໄປ ໄປເອົາຈັກສາມເສັ້ນເນາະ ສາມລຳ. ດຽວເວລາຊິພາເພິ່ນໄປເລືອກເອົາພີ່ນ້ອງເອີຍ. ກະຊິໄປເບິ່ງໃນບ່ອນດິນທີ່ວ່າເພິ່ນໄດ້ກິນເຂົ້າເຊົ້າກັນແຫຼະ. ກິນແລ້ວ. ກິນກັບຫຍັງ? ອີຫຍັງວະ? ກິນຊຸບໜໍ່ໄມ້. ຊຸບໜໍ່ໄມ້. ໂອ້ ເປັນຕາແຊບແທ້ພີ່ນ້ອງເອີຍເນາະ ຊຸບໜໍ່ໄມ້ ຄັກອີ່ຫຼີພີ່ນ້ອງເອີຍ. ຂອງນີ້ເນາະ ເຮົາເອົາຊ່ຳນີ້ ຕັດມາກະຊິໄດ້ ຖ້າເຮົາຕັດມາເຮັດແລ້ວ ເຮົາກະຕັດ ເຮັດແດດອ່ອນ ເຮົາກໍຈະໄດ້ໄປຊື້ສັງກະສີມາໃຫ້ເລີຍເນາະ. ໂດຍ ເຮົາກໍຕອກບໍ່ຍາກເນາະ ແປັບດຽວເນາະ. ແມ່ນ. ເຮົາກໍຈະເອົາຕຽງນະມາຮອງຂຶ້ນ ກາຍຕຽງລະຂຶ້ນຕອກ ຕອກ ຫຍັບມາ ຫຍັບມາ ຫຍັບມາເນາະ. ໂດຍ ຕະປູນະ. ເອົ້າ ຕະປູຫຍັງ ຕະປູແປດບໍ່? ຕະປູອັນຕອກສັງກະສີບໍ່? ບໍ່ ຕະປູ ຕອກໄມ້ ຕອກໄມ້ນີ້ນະ. ໂຕເກົ່າເບິດແລ້ວບໍ່ ຫຼືຫຍັງ? ໝົດແລ້ວ ເບິດແລ້ວ. ຕະປູສັງກະສີເຫຼືອ. ໂອເຄ ບໍ່ເປັນຫຍັງ ຕະປູບໍ່ຍາກດອກ ດຽວທາງບ່າວຫຼ້າຊື້ໃຫ້ເອງ. ແຕ່ວ່າເຮົາໄປເອົາໄມ້ກ່ອນໄປ ເຮົາສັ່ງບໍ່ໄດ້ເນາະ ພີ່ນ້ອງເອີຍ. ໄປຖາມເບິ່ງ ເທົ່ານີ້ກໍບໍ່ມີ. ອັນນີ້ເທົ່າໃດ? ໄມ້ນີ້ 3 ແມັດເດ້. ເອີ ເຮົາກໍເອົາເຜື່ອໄວ້ 3 ແມັດ 10 ອີ່ຫຍັງປະມານນີ້ໄປ. ໄປເລາະເບິ່ງກ່ອນ ພີ່ນ້ອງເອີຍ ແດດອີ່ຫຼີ. ດຽວ ເອົາ ພີ່ນ້ອງ ກິນນ້ຳເຢັນບໍ່? ແມ່ນ. ໂອ້ ເອົາຕັກມາກິນນ້ຳເຢັນ ເປັນຕາແຊບແທ້ວະ. ມັນຮ້ອນແຮງເນາະ. ແມ່ນ. ຮ້ອນເອົ້າ ພີ່ນ້ອງເອີຍ. ນ້ຳແຂງ ນ້ຳແຂງແປັບດຽວກໍເປື່ອຍ ພີ່ນ້ອງເນາະ. ຕົກໃຫ້ແດ່ຈັກຄືໜຶ່ງ. ເອົາ ໂອເຄ ພີ່ນ້ອງເອີຍ ໃຫ້ບ່າວແກ້ວຕັກນ້ຳໃຫ້ກິນ. ໄປ ລຸຍຕໍ່ອີກຄັ້ງໜຶ່ງ. ບໍ່ ທັງບ່າວແກ້ວກໍຂະຫຍັນອີ່ຫຼີ ພີ່ນ້ອງເອີຍ. ຈັ່ງໃດກໍຢ່າ ມື້ນີ້ຊິເຮັດໃຫ້ເພິ່ນໃຫ້ມັນແລ້ວ ຄັນບໍ່ແລ້ວກໍຂໍໂທດຂໍອະໄພນຳ. ເອົາ ໂຕນີ້ເອົາມາເຮັດຫຍັງ? ນີ້ ນີ້ຄືຊິມາ ອັນນີ້ນະ ເອົາໃສ່ນີ້. ໂອ້ ຊິມາໃສ່ພື້ນອັນນີ້ເນາະ. ແມ່ນ. ໂອ້ ດີ ພໍດີແຫຼະ ຄັກແຫຼະ ເຮັດຄັກແຫຼະ ນັ້ນແຫຼະ. ບໍ່ ມັນກໍ ເຮົາເວລາເຮົາຢຽບໄປແລ້ວ ຊິອາບນ້ຳມັນກໍເປື້ອນເນາະ. ໂອ້ ເອົາ ຖ້າແດ່ ຍ່າງໄວ ເອີ ຍ່າງໄວຄັກ ພີ່ນ້ອງເອີຍ. ຂ້ອຍເຄີຍຍ່າງໄວນະ. ບໍ່? ແມ່ນ ຍ່າງຄ່ອຍຈັ່ງໃດມັນ ຕ້ອງຍ່າງໄວວ່າຊັ້ນຊະ. ແມ່ນ. ໄປນຳໝູ່ນີ້ ໝູ່ໄລ່ບໍ່ທັນເນາະ ໝູ່ບອກວ່າ ເອີ ຄ່ອຍໆແດ່ໄປ. ເອີ ຄົນທາງນີ້ມັນເຄີຍຍ່າງ. ເອີ ຄົນເຄີຍຍ່າງໄວ. ແມ່ນ ເມຍກໍຍັງດ່າເນາະ. ໄປ ເອົາ ນີ້ແຫຼະ ຖະໜັດໃຜມັນ. ແຕ່ວ່າມື້ແລງນີ້ແກ້ມືເດ້ ມື້ແລງນີ້. ແມ່ນ. ແກ້ມືໄດ້ ໃສ່ຫ້ອງ. ດຽວເຮົາມາແຕ່ຕັດໄມ້ແລ້ວ ເຮົາກໍໄປຊື້ຕະປູ ແລ້ວກໍໄປເບິ່ງແຍງເລີຍເນາະ. ວ່າເພິ່ນແລ້ວແລ້ວບໍ່? ຖ້າວ່າແຍງໄດ້ ເພິ່ນຊິໄດ້ກິນຢູ່ດອກ ພີ່ນ້ອງ. ຊ່ອນໜ້າຈະໄດ້ປາຊິວ ກຸ້ງຊິວ ກຸ້ງຫຍັງຫຼາຍເນາະ ທັງກຸ້ງທັງຊິວ ທັງຫຼາຍຢ່າງ. ອາກາດອົບເອົ້າ ພີ່ນ້ອງເອີຍ. ເອົາໄມ້ໃຫຍ່ສອງ ສາມ ເມື່ອຍຍ່າງກະ ສອງ ໄມ້ໃຫຍ່ສີ່ລຳ. ບໍ່ມີ ແຖວນີ້ບໍ່ມີໂຮງເລື່ອຍເນາະ. ບໍ່ໄດ້ຄ່ອຍເລື່ອຍໄມ້ຂາຍ ກະສັ່ງກະໄມ້ດ້າມສອງສາມເສັ້ນ ເພິ່ນບໍ່ມາສົ່ງ ພີ່ນ້ອງເອີຍ. ຕ້ອງສົ່ງສັ່ງຫຼາຍໆ. ຫຼືຊິເອົາກົກຕິວບໍ່ນີ້? ໃສ? ນີ້ ເອີ ນີ້ລຳນີ້ງາມນີ້. ບໍ່ ມີໄມ້ດີໆ ມີແຕ່ໄມ້ຕິວນີ້ແຫຼະ. ເອີ ນີ້ລຳນີ້ແຫຼະ ມັນຊື່ດີ ນີ້. ເອີ ລຳນັ້ນແຫຼະ ເອົາໂລດລຳນັ້ນແຫຼະ ຊື່ຂະໜາດ ຊື່ລຽບເດີ. ເອົາ ພີ່ນ້ອງ ໃຫ້ເພິ່ນຕັດກ່ອນ. ໄມ້ຢ່າງອື່ນບໍ່ຄ່ອຍໄດ້ມີແລ້ວແຫຼະ. ເອີ ເອີ ເອົາຊ່ຳນັ້ນແຫຼະ ເອົາລຳຊ່ຳນັ້ນເດີ ເອົາສາມລຳ. ເອົາ ຕັດເລີຍ ລິດີໆເດີ ລິຕາມັນອອກດີໆ ມັນງາມ. ເອົາສາມລຳ ກົກເຊືອກກະຂໍແຕ່ມັນຊື່ກະໄດ້ ກົກເຊືອກ. ອັນນີ້ລະ ອັນນີ້ລະ ພີ້ ພີ້ ຫຼົບໄປຂ້າງນອກພີ້ ປັກຝັ່ງພີ້ ປັກຝັ່ງພີ້. ເອົາ ດຶງມາ ຫຼົບ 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 ຫຼົບ. ບໍ່ໄປ ໄປຢ່າມັນ. ເຮົາບໍ່ໄດ້ຖືກະລັບແມັດມານຳບໍ່? ຮະ? ບໍ່ໄດ້ຖືກະລັບແມັດມານຳບໍ່? ບໍ່ໄດ້ຖືຊ້ຳ. ໂອ້ ໃຫ້ຊິຮູ້ກ່ອນ ກະຢ່າເນາະ ມັນຊື່ດີເນາະ. ເອົາແຕ່ລຳມັນຊື່. ຊິຕົກກໍບໍ່ຕົກ. ມັນຈະຄົດເຖິງເນາະ ບໍ່ຮອດ 3 ແມັດຊ່ຳໃດນີ້ ແມັດປາຍ. ດຽວໄປຫາເບິ່ງໂຕລຳຊື່ໆ ອຽດໆ ນະ ບັກໄວ້ໂຕນີ້ ເຜື່ອໄວ້ ເອົາ ເອົາໄປໂລດນະ. ເອີ ເອົາໄປໂລດ ເຜື່ອໃສ່ນັ້ນໃສ່ນີ້. ເອີ ເອົາໄປໄວ້ໂລດ ໄປຫາເບິ່ງໂຕລຳຊື່ອຽດໆ ເລີຍພີ່ນ້ອງເອີຍ. ເອີ ເອົາຊັ້ນແຫຼະ. ເອົານີ້ເດີ ສັບຂາເຈົ້າຂອງເດ້ນະ. ຢາກຊື່ປານໃດລຳນີ້. ໄປ ໄປເບິ່ງລຳໃໝ່. ລິງາມໆ. ເອີ ສັ່ນໄວ້ຫັ້ນແຫຼະ. ໄປ ມີບ່ອນໃດໄດ້ລຳຊື່ໆ ຫຼາຍ? ເຂົ້າໄປທາງໃນນີ້ ນີ້ບໍ? ອັນນີ້ນາໃຜໂຕນີ້? ນາຄືເຈົ້ານີ້ແຫຼະ ເຮືອນຫຼັງໃຫຍ່ນະ. ເອີ ເລາະເບິ່ງ ໂອ້ ໄມ້ຕິ້ວຫຼາຍເດີພີ່ນ້ອງເອີຍ ນີ້ ຕົ້ນຕິ້ວ ຕົ້ນຕິ້ວຫຼາຍກວ່າ ເນາະ. ອັນນີ້ກໍດີແລ້ວ. ເອີ ພໍດີ. ເອົາລາຍໃຫຍ່ໂພດກໍບໍ່ດີ. ເອີ. ລິ ພວກຕິ້ວກໍເຍາະ ມັນເປັນນ້ຳນີ້ແຫຼະ ເຂົາບໍ່ຢາກຕັດ ມັນເປັນອັນນັ້ນເປັນຢາງນັ້ນ. ຫື ເອົາຕ່ຳລົງອີກ. ບໍ່ ດີລະ 3 ແມັດບໍ່ໄດ້ຍາວເລີຍ. ຕ່ຳ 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 ລົງອີກໜ້ອຍໜຶ່ງ ເນາະ. ເອີ ເອີ. ສັງກະສີປະມານເຈັດແຜ່ນເນາະ. ແມ່ນ. ໂອ້ ລິໃຫ້ເບິດເລີຍຕາມັນເດີ. ແມງໄມ້ຕອມເນາະ. ຕົ້ນຕິ້ວເພິ່ນ ປ້າ ນີ້ ໃບຕິ້ວນີ້ມັນເປັນອີ່ຫຍັງທີ່ສຸດຍອດເລີຍ ນີ້ຍອດມັນນີ້ພີ່ນ້ອງເອີຍ. ຕົ້ມໃສ່ນັ້ນໃສ່ນີ້ເນາະ ຕົ້ມໃສ່ອຶ່ງເນາະ ຕົ້ມໃສ່ອຶ່ງເພິ່ນວ່າ ເຂົາແກ້ວ ຄັກອີ່ຫຼີພີ່ນ້ອງເນາະ. ທຳມະຊາດນີ້ມັນສ່ວນມາກແຖວເຂດນີ້ມີແຕ່ຕົ້ນຕິ້ວພີ່ນ້ອງເປັນຫຼັກ. ແມ່ນໄປທາງໃດກໍມີຕົ້ນຕິ້ວ ຮັງມົດແດງພີ່ນ້ອງເອີຍນີ້. ປ້າ ຮັງມົດແດງ ສຸດຍອດເລີຍ ຮັງມົດແດງນີ້. ຊວນບ່າວແກ້ວມາແຍ່ມົດແດງບໍ່ເນາະມື້ນີ້. ພຸ້ນພີ່ນ້ອງ ເປັນຮັງໃຫຍ່ໆ ແຖວນີ້ ໂພດໂພຮັງມົດແດງພີ່ນ້ອງເອີຍ ສຸດຍອດ ແຫຼ່ງຫາກິນ. ຖ້າລະດູການເຫັດນີ້ ມັນກໍຈະອອກກັນເຫັດປວກ ເຫັດອັນນັ້ນ ໜ້າຈະມີເຫັດປວກ ເຫັດ. ຫັດປວກເຫັດລະໂງກນະ ເຕັມແຖວປ່າແຖວດົງເລີຍພີ່ນ້ອງເອີຍ. ແມ່ນ. ເຫັດເຜາະໄດ້ໜ້ອຍເນາະ. ເຫັດເຜາະ ເຫັດເຜາະ ມີແຕ່ເຜາະອັນນັ້ນ ເຜາະພາຍແລ້ວນີ້. ເຜາະພາຍເຜາະໜັງ. ເອົາ ໄປເບິ່ງ. ນ້ອຍໂພດບໍ່ໄດ້ ບໍ່ພຸ້ນນະ. ໜາມພີ່ນ້ອງເອີຍ ນີ້ໜາມຕິ້ວ ມັນມີຫຼາຍຊະນິດແຫຼະຕິ້ວຄັບເນາະ ມີຕິ້ວແດງ ຕິ້ວຂົມ ຕິ້ວສົ້ມ. ໄດ້ບໍ່? ໄດ້ຢູ່. ເບິ່ງດູ ຄົດເດ້ ຄົດ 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 ຄົດບໍ່ ຕົວນັ້ນເດ້ ນີ້ໆ ເບິ່ງກ່ອນ ເບິ່ງກ່ອນ ເບິ່ງກ່ອນ. ອັນນີ້ກໍຊື່ຢູ່ພີ່ນ້ອງ ແຕ່ວ່າໄປມີຕຳໜິໜ້ອຍໜຶ່ງທາງເທິງ ດຽວເລາະເບິ່ງອີກຮອບໜຶ່ງ. ຕົວນັ້ນຊິບໍ່ໄດ້ບໍ່? ເດ້ ເອົາລຳນັ້ນແຫຼະ. ນີ້ນະ. ວາງລົງ. ລຳນີ້ແຫຼະ ມັນແມ່ນບໍ່? ເບິ່ງກ່ອນພີ່ນ້ອງ. ອາກາດ ແມງໄມ້ກະຕອມ ຕອມໜາມ. ເບິ່ງກ່ອນ ໂອເຄລະ ຊື່ແຫຼະບັດນີ້ ເອົາຍາວຢຽດໂລດເດີ ຕົວນີ້ເດີ. ຕັດໄປເລີຍ. ຄືເອົາຄັກແຕ່ແບບນີ້ຮະ? ຮະ? ເອົາ ລົມກໍບໍ່ມີ. ເອົ້າ ຝົນຊິຕົກນະ. ໂອ້ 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 ລົງໄປ ພີ່ນ້ອງເອີຍ. ນີ້ ມັນອອກໄປ. ນ້ຳຫຼາຍແນ່ພີ່ນ້ອງເອີຍ. ນີ້ແຫຼະທີ່ເຈົ້າບໍ່ຢາກຕັດເນາະ. ບໍ່ໄມ້ ອັນນີ້ດີເດ້. ຕັດເອົາເຜື່ອໄວ້ຍາວ ໂອ້ຍ. ຫັ້ນແຫຼະ ບັກຫັ້ນແຫຼະ ບັກໂລດ. ເອົາມາລຳໜຶ່ງເດີ ຊິແບກຊ່ອຍ. ແບກຊ່ອຍເພິ່ນລຳໜຶ່ງຫັ້ນແຫຼະ. ເອົາມາແບກໃສ່ບ່າໃຫ້ແດ່ລຳໜຶ່ງ ແລ້ວກໍແບກສອງລຳເດີ. ເຈົ້າແບກໃສ່ບ່າມາໃຫ້ຂ້ອຍ. ມັນບໍ່ມີຢາງບໍ່? ບໍ່ຖືກເຊືອກຂ້ອຍບໍ່? ບໍ່ມີດອກ ບໍ່ທັນອອກ. ບໍ່ເອົາຕົວນັ້ນນີ້ ນີ້ ເອົາຕົວນີ້ ຍາວເລີຍ. ຕົວນີ້ລະເບົາແຮງນີ້. ເອົ້າ ເບົາບໍ່? ເອົາ ເຮົາມາແນວມາຮອງໃສ່ບ່າກ່ອນເດີ ເຊືອກຂ້ອຍຊິເປື້ອນ. ມັນຊິບໍ່ທັນອອກນະ. ທັນອອກບໍ່? ເອົ້າ ເອົາ ຊັ້ນເນາະ. ນີ້ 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 ເຊືອກຊິເປື້ອນ ເຊືອກຊິເປື້ອນ. ເອົາ ເອົາ ພີ່ນ້ອງ ກໍຊິຍ່າງກ່ອນເດີ ຍ່າງກ່ອນເພິ່ນ ອອກໄປລະ. ແກ້ວກໍຊິບອກແບກສອງລຳ ວ່າຊ່ອຍເພິ່ນລຳໜຶ່ງ. ໂອ້ຍ ອາກາດພີ່ນ້ອງເອີຍ ຮ້ອນແຮງເລີຍ. ພຸ້ນລຳໜຶ່ງປະໄວ້ພຸ້ນ ຂຶ້ນຄືອັນລະ ຂຶ້ນຄານຫຍັງເສັດແລ້ວ ເຮົາກໍຊິໄດ້ອັນນັ້ນພີ່ນ້ອງເອີຍ ຊື້ສັງກະສີມາໃສ່ບັດນີ້. ໂທ້ ລົມຫາຍໄປໃສມື້ນີ້ພີ່ນ້ອງ ງຽບສະຫງັດເລີຍ. ໂທ້ ຫອບເລີຍພີ່ນ້ອງເອີຍ. ຊິໄປຖ່າຍເອົາບ່າວແກ້ວແຫຼະ ເພິ່ນແບກມານຳຫຼັງພີ່ນ້ອງເອີຍ ຊິໄປລັດເພິ່ນຢູ່ຖຽງ. ເຮັດຫຍັງກະຍາກພີ່ນ້ອງເອີຍ ເຮັດກາງແດດ ອາກາດຮ້ອນ. ດອກຕິວກໍຫຼົ່ນເບິດແຫຼະພີ່ນ້ອງ. ໂທ້ ເມື່ອຍຂະໜາດ. ເອົ້າ ຮອດແລ້ວພີ່ນ້ອງ ນີ້ ນີ້ ໂອ້ ມາແລ້ວ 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 ມາແລ້ວ. ເປັນຈັ່ງໃດ? ລີ້ຄັກໆເດີ. ເອົາ ມາ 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 ແດດ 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 ແດດກໍພັກຜ່ອນກ່ອນ ຄ່ອຍໆເຮັດໄປ. ເອົາ ພີ່ນ້ອງເອີຍ ຊິໄດ້ພັກຜ່ອນກ່ອນແຫຼະມື້ນີ້ ຈັກໜ້ອຍຕ້ອງຕົກບ່າຍໆເນາະ. ແມ່ນ ຈັ່ງຊິໄດ້ ໂອ້ ຂຶ້ນໂຄງເນາະ. ແມ່ນ ຂຶ້ນໂຄງມຸງ ບັດຮອດຂັ້ນຕອນມຸງບໍ່ຍາກດອກເນາະ. ໂດຍ ເອົາ ພີ່ນ້ອງເອີຍ ໄມ້ເຮົາກໍໄດ້ລະ. ເປັນໃດ ເປັນໃດຄວາມຮູ້ສຶກນີ້ ເມື່ອຍບໍ່? ເມື່ອຍ ອາກາດຮ້ອນຕາກແດດ ບໍ່ໄດ້ເມື່ອຍຕັດໄມ້ເດ້ ເມື່ອຍແດດບໍ່? ແມ່ນ ມັນຮ້ອນເນາະ. ເອົາແຮງເລີຍພີ່ນ້ອງເອີຍ ມັນເອົາເລີຍເນາະ. ປາດໂທ້ ກິນນ້ຳມື້ໜຶ່ງເປັນເທົ່າໃດເນາະ. ໂອ້ຍ ຖັງໜຶ່ງຊື້ເມື່ອວານນີ້ແຫຼະ ໝົດແລ້ວ ຫຍັງນະ. ໂອ້ຍ ພີ່ນ້ອງເອີຍ ເຂົ້າຂອງເພິ່ນ ເພິ່ນກໍຕັດໄມ້ມາໃສ່ເນາະ. ຄັກອີ່ຫຼີ ມາລຽນລຳບ່ອນ ອັນ ບ່ອນຢູ່ອາໄສເພິ່ນກະ ນີ້ພີ່ນ້ອງເອີຍ. ເອົ້າ ສູ້ ສູ້ຕໍ່ໄປ. ອ່ະ ພີ່ນ້ອງເອີຍ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທຸກໆຄົນເນາະ ທີ່ເຂົ້າມາໃຫ້ກຳລັງໃຈທັງບ່າວແກ້ວ ແລະ ບ່າວຫຼ້າເນາະ ພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ກ່ອນຊິຖິ້ມທ້າຍຄລິບນີ້ກໍຝາກທຸກຄົນໄປກົດໄລ ກົດແຊ ກົດຕິດຕາມໄວ້ ເພື່ອເປັນກຳລັງໃຈໃຫ້ທັງບ່າວແກ້ວຄອບຄົວເພິ່ນເນາະ ອັນໄດ້ສູ້ຕໍ່ໄປອີກຄັ້ງໜຶ່ງເນາະ ພີ່ນ້ອງເນາະ. ເນາະ ນີ້ ເອົາ ໂອເຄ ພໍ້ກັນອີກຄລິບໜ້າພີ່ນ້ອງເອີຍເນາະ. ບາຍບາຍ ບາຍບາຍເດີບ່າວແກ້ວເດີ. ຄລິບໜ້າເຮົາຊິເຮັດຂຶ້ນໂຄງແລ້ວເນາະ. ໂດຍ ຂຶ້ນໂຄງເລີຍ ຂຶ້ນໂຄງເສັດແລ້ວເຮົາຈະໄປຊື້ສັງກະສີມາໃສ່ພີ່ນ້ອງເອີຍ. ເອົາ ໂອເຄ ພໍ້ກັນໃໝ່ຄລິບໜ້າ.